ບາຍດີພໍ່ແມ່ພີ່ນ້ອງປະຊາຊົນທັງຫຼາຍ ທັງໃນ ແລະ ທັງນອກ. ເຢ້ ມື້ນີ້ມາເວົ້າເລື່ອງນ້ຳມັນອີກຄືເກົ່າເນາະ. ເລື່ອງນ້ຳມັນຫັ້ນນະ ຍັງບໍ່ແລ້ວຢູ່ ຍັງບໍ່ແລ້ວບໍ່ທົ່ວ. ເບິ່ງເອົາ ພວກມັນເຮັດນີ້ພີ່ນ້ອງ ເບິ່ງເອົາ ມັນເຮັດຈັ່ງໃດ. ປານນັ້ນມັນວ່າບ້ານເມືອງມີຄືມີແປ ເບິ່ງມັນປ່ອຍໃຫ້ພໍ່ຄ້າຄົນກາງ ຫຼືວ່າພວກພໍ່ຄ້າໜ້າເລືອດ ເຮັດກັບປະຊາຊົນເປັນຈັ່ງຊີ້ນີ້. ເຈົ້າເບິ່ງເອົາພີ່ນ້ອງ. ຂ້ອຍຢາກຖາມມື້ນີ້ນະ ຂ້ອຍຢາກຖາມພວກທີ່ເກັ່ງກັບຄົນລາວຫັ້ນນະ ເກັ່ງກັບຄົນລາວນຳກັນຫັ້ນນະ ເກັ່ງກັບນ້ອງຂ້ອຍ ເກັ່ງກັບທ້າວຂຽວນະ ໄປເກັ່ງກັບພວກນີ້ເບິ່ງດູ ໄປໂຊກ້າມດາກເບິ່ງດູ ໄປເກັ່ງກັບມັນ ເຂົ້າໃຈບໍ່? ລອງໄປເກັ່ງເບິ່ງກັບພວກນີ້ ເບິ່ງມັນເຮັດນີ້. ແລ້ວກໍພວກເຈັກພວກແກວ ພວກຈີນທີ່ມັນຕີຄົນລາວນະ ເປັນຫຍັງຄືບໍ່ເກັ່ງໃສ່ແທ້? ມາເກັ່ງໃສ່ຫຍັງກັບຄົນລາວເຮົາຈັ່ງຊີ້? ຂ້ອຍບໍ່ເຂົ້າໃຈພວກເຈົ້າ ພວກສະໝຸນລາວແດງ. ເບິ່ງເອົາ ຊຸມເຈົ້າເບິ່ງເອົາ ພີ່ນ້ອງ. ໂອ້ຍ ຕາຍແລ້ວ ເອົາແຕ່ມັນຊິເຮັດ ບ້ານເມືອງບໍ່ມີຄືມີແປ ບໍ່ມີຄືບໍ່ມີແປ. ບັກທອງລຸນ ສີສຸລິດ ມຶງເບິ່ງເອົາ ລູກນ້ອງມຶງເຮັດນີ້ ມຶງເບິ່ງເອົາ. ປານນັ້ນສູວ່າມີກົດໝາຍຈັ່ງຊັ້ນຈັ່ງຊີ້ ໂນ ມັນບໍ່ມີ. ເບິ່ງເອົາ ເຂົາເຮັດນີ້ ເອົາແຕ່ເຂົາຊິເຮັດ. ສູນີ້ພໍໄປມຸດຫົວ ມຸດດິນແກ່ນຕາຍເດ້ສູນີ້ ພໍໄປມຸດດິນແກ່ນຕາຍເລີຍແລ້ວ. ທອງລຸນ ສີສຸລິດ ສອນໄຊ ສີພັນດອນ ພໍໄດ້ແລ້ວ. ເບິ່ງສູເຮັດບ້ານເມືອງ ບັກລາວນະ ສະໝຸນລາວແດງມັນວ່າ ໂອ້ຍ ປະເທດລາວມີນ້ຳມັນຫຼາຍວ່າຊັ້ນ ບໍ່ຕ້ອງຫ່ວງດອກວ່າຊັ້ນ ເຫຼືອເຟືອນະ ເຫຼືອເຟືອ ກໍເບິ່ງເອົາຕິແຫຼະ ຕາແຕກ ສູບໍ່ເຫັນບໍ່ນີ້? ເບິ່ງເອົາ ກູຢູ່ຝຣັ່ງເສດ ກູຍັງເຫັນນີ້ ວ່າເປັນຈັ່ງໃດ ເບິ່ງເອົາ. ສູປິດບັງບໍ່ໄດ້ດອກ ສູປິດຮູນ້ຳບໍ່ໄດ້ດອກ ເຂົ້າໃຈບໍ່? ໂລກມັນໄປຮອດໃສແລ້ວສູ ສູຊິປິດຂ່າວປິດຫຍັງກໍບໍ່ໄດ້ດອກ ເຂົາເຫັນ ເຂົາບໍ່ໄດ້ໂງ່ ປະຊາຊົນລາວເຂົາບໍ່ໄດ້ໂງ່ ເບິ່ງເອົານີ້ ເອົາແຕ່ມັນຊິເຮັດ. ຝາກໄປເຖິງພວກປາກກ້າຂາແຂງທີ່ວ່າຊິຢາກຈັດການທ້າວຂຽວຫັ້ນນະ ພວກສູເກັ່ງແທ້ນະ ສູໄປເຮັດໂຕນີ້ໃຫ້ກູເບິ່ງເບິ່ງ ສູໄປເຮັດເບິ່ງ ສູຊິໄປເຮັດຫຍັງກັບນ້ອງຂຽວກູ ຖາມແດ່ດູ. ສູຫັ້ນແຫຼະ ຕ້ອງລະວັງໂຕໄວ້ ຈັບຕາເບິ່ງຢູ່. ປ້ຳນ້ຳມັນທາສີເນາະ ມີແຕ່ວ່າບໍ່ຂາຍໃຫ້ປະຊາຊົນ ຂາຍໃຫ້ແຕ່ພວກລົດມາແກ່ເອົາຈັ່ງຊີ້ ແລ້ວກໍອອກມາຂາຍຢູ່ຂ້າງນອກ ອອກບໍ່ຄ່ອຍຮອດປ້ຳ ແລ້ວກໍມາຂາຍຢູ່ນີ້ອີກ. ໂອ້ຍ ຈະແມ່ນບໍ່ອີ່ຕົນປະຊາຊົນເລີຍ ເຮັດຄັກຂະໜາດປ້ຳນ້ຳມັນທາສີເດີ ອັນນີ້ເດີ. ພວກພໍ່ຄ້າໜ້າເລືອດ ເຮັດກັບປະຊາຊົນເປັນຈັ່ງຊີ້ນີ້ ເຈົ້າເບິ່ງເອົາພີ່ນ້ອງ. ຂ້ອຍຢາກຖາມມື້ນີ້ນະ ຂ້ອຍຢາກຖາມພວກທີ່ເກັ່ງກັບຄົນລາວຫັ້ນນະ ເກັ່ງກັບຄົນລາວນຳກັນຫັ້ນນະ ເກັ່ງກັບນ້ອງຂ້ອຍ ເກັ່ງກັບທ້າວຂຽວນະ ໄປເກັ່ງກັບພວກນີ້ເບິ່ງດູ ໄປໂຊກ້າມດາກເບິ່ງດູ ໄປເກັ່ງກັບມັນ ເຂົ້າໃຈບໍ່? ລອງໄປເກັ່ງເບິ່ງກັບພວກນີ້ ເບິ່ງມັນເຮັດນີ້ ແລ້ວກໍພວກເຈັກພວກແກວ ພວກຈີນທີ່ມັນຕີຄົນລາວນະ ເປັນຫຍັງຄືບໍ່ເກັ່ງໃສ່ແທ້? ມາເກັ່ງໃສ່ຫຍັງກັບຄົນລາວເຮົາຈັ່ງຊີ້? ຂ້ອຍບໍ່ເຂົ້າໃຈພວກເຈົ້າ ພວກສະໝຸນລາວແດງ. ເບິ່ງເອົາ ຊຸມເຈົ້າເບິ່ງເອົາ ພີ່ນ້ອງ. ໂອ້ຍ ຕາຍແລ້ວ ເອົາແຕ່ມັນຊິເຮັດ ບ້ານເມືອງບໍ່ມີຄືມີແປ ບໍ່ມີຄືບໍ່ມີແປ. ບັກທອງລຸນ ສີສຸລິດ ມຶງເບິ່ງເອົາ ລູກນ້ອງມຶງເຮັດນີ້ ມຶງເບິ່ງເອົາ. ປານນັ້ນສູວ່າມີກົດໝາຍຈັ່ງຊັ້ນຈັ່ງຊີ້ ໂນ ມັນບໍ່ມີ. ເບິ່ງເອົາ ເຂົາເຮັດນີ້ ເອົາແຕ່ເຂົາຊິເຮັດ. ສູນີ້ພໍໄປມຸດຫົວ ມຸດດິນແກ່ນຕາຍເດ້ສູນີ້ ພໍໄປມຸດດິນແກ່ນຕາຍເລີຍແລ້ວ. ທອງລຸນ ສີສຸລິດ ສອນໄຊ ສີພັນດອນ ພໍໄດ້ແລ້ວ. ເບິ່ງສູເຮັດບ້ານເມືອງ ບັກລາວນະ ສ ສະໝຸນລາວແດງມັນວ່າ ໂອ້ຍ ປະເທດລາວມີນ້ຳມັນຫຼາຍວ່າຊັ້ນ ບໍ່ຕ້ອງຫ່ວງດອກວ່າຊັ້ນ ເຫຼືອເຟືອນະ ເຫຼືອເຟືອ ກໍເບິ່ງເອົາຕິແຫຼະ ຕາແຕກ ສູບໍ່ເຫັນບໍ່ນີ້ ເບິ່ງເອົາ ກູຢູ່ຝຣັ່ງເສດ ກູຍັງເຫັນນີ້ ວ່າເປັນຈັ່ງໃດ ເບິ່ງເອົາ ສູປິດບັງບໍ່ໄດ້ດອກ ສູປິດຮູນ້ຳບໍ່ໄດ້ດອກ ເຂົ້າໃຈບໍ່? ໂລກມັນໄປຮອດໃສແລ້ວສູ ສູຊິປິດຂ່າວປິດຫຍັງກໍບໍ່ໄດ້ດອກ ເຂົາເຫັນ ເຂົາບໍ່ໄດ້ໂງ່ ປະຊາຊົນລາວເຂົາບໍ່ໄດ້ໂງ່ ເບິ່ງເອົານີ້ ເອົາແຕ່ມັນຊິເຮັດ ຝາກໄປເຖິງພວກອັນນ່າ ປາກກ້າຂາແຂງທີ່ວ່າຊິຢາກຈັດການອັນທ້າວຂຽວຫັ້ນນະ ພວກສູເກັ່ງແທ້ນະ ສູໄປເຮັດໂຕນີ້ໃຫ້ກູເບິ່ງເບິ່ງ ສູໄປເຮັດເບິ່ງ ສູຊິໄປເຮັດຫຍັງກັບນ້ອງຂຽວກູ ຖາມແດ່ດູ ສູ ນັ້ນແຫຼະ ຕ້ອງລະວັງໂຕໄວ້ ຈັບຕາເບິ່ງຢູ່ ຄັນເກັ່ງແທ້ໄປຈັດການພວກນີ້ ທີ່ມັນເຮັດກັບປະຊາຊົນລາວນີ້ ໄປແມ ຄັນເກັ່ງແທ້ນະ ຢ່າສຸມາເກາະກະແສກັບນ້ອງຂຽວຂ້ອຍ ເຈົ້າຢ່າ ເອົາເນາະ ເທົ່ານັ້ນເນາະ ຝາກໄປເຖິງພວກສະໝຸນລາວແດງ ພວກອັນນ່າ ບໍ່ມີປັນຍາທີ່ຈະເຮັດຄລິບອັນດັງຄືນ້ອງຂຽວຂ້ອຍ ເອົາ ເທົ່ານັ້ນເນາະ ຝາກໄປເຖິງພວກນີ້ ພວກສະໝຸນລາວແດງນີ້ ບາຍບາຍ.